ນປະເສີດ ພ້ອມຄະນະນຳຂອງແຂວງສະຫວັນນະເຂດ ລົງຕິດຕາມສະພາບນ້ຳຖ້ວມຢູ່ເມືອງຊົນນະບູລີ ແລະ ເມືອງຈຳພອນ. ໄລຍະ 5-6 ວັນຜ່ານມາ ໄດ້ມີຝົນຕົກໜັກຕິດຕໍ່ກັນຫຼາຍວັນ ເຮັດໃຫ້ບາງເມືອງຂອງແຂວງສະຫວັນນະເຂດ ເກີດມີນ້ຳຖ້ວມໃນບາງຈຸດ ເປັນຕົ້ນແມ່ນພື້ນທີ່ບາງສ່ວນຂອງເມືອງຊົນນະບູລີ ແລະ ເມືອງຈຳພອນ ເນື່ອງຈາກຜົນກະທົບຈາກພາຍຸສອງລູກຕິດຕໍ່ກັນ ເລີ່ມແຕ່ວັນທີ 24 ກັນຍາເປັນຕົ້ນມາ, ໂດຍເລີ່ມຈາກພາຍຸລາກາຊາ ແລະ ພາຍຸບົວລອຍ. ດັ່ງນັ້ນ, ມາໃນວັນທີ 30 ກັນຍາ 2025 ການນຳຂອງແຂວງ ນຳໂດຍທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງສະຫວັນນະເຂດ ພ້ອມຄະນະນຳຂອງແຂວງ ຈຶ່ງໄດ້ລົງຕິດຕາມສະພາບນ້ຳຖ້ວມໃນບາງຈຸດທີ່ເກີດສະພາບນ້ຳຖ້ວມຂອງສອງເມືອງດັ່ງກ່າວ. ການລົງຕິດຕາມສະພາບນ້ຳຖ້ວມຢູ່ເມືອງຊົນນະບູລີ ແລະ ເມືອງຈຳພອນໃນຄັ້ງນີ້, ທ່ານເຈົ້າແຂວງໄດ້ລົງເບິ່ງສະພາບນ້ຳຖ້ວມທົ່ງນາແຄມຝັ່ງເຊຊັງຊອຍ ບ້ານກອງປະທຸມວັນ ເຊິ່ງກວມເນື້ອທີ່ຫຼາຍສິບເຮັກຕາ, ເຊິ່ງໃນໂອກາດນີ້ ທ່ານເຈົ້າແຂວງຈະໃຫ້ການຊ່ວຍເຫຼືອທົດແທນແນວພັນເຂົ້າປູກໃຫ້ປະຊາຊົນ ຜູ້ທີ່ໄດ້ຮັບຜົນກະທົບນ້ຳຖ້ວມນາ ເພື່ອລົງມືຜະລິດເຂົ້ານາແຊງໃນອີກ 3 ເດືອນຕໍ່ໜ້າ. ຈາກນັ້ນທ່ານເຈົ້າແຂວງກໍໄດ້ຮັບຟັງການລາຍງານຈາກທ່ານ ສຸກສາຄອນ ໂພທິລາດ ກຳມະການພັກແຂວງ ເລຂາພັກເມືອງຊົນນະບູລີ ເຊິ່ງທ່ານໄດ້ໃຫ້ຮູ້ສະພາບຜົນກະທົບນ້ຳຖ້ວມໃນໄລຍະມາຮອດວັນທີ 30 ກັນຍາ 2025 ເນື້ອທີ່ນາປີທີ່ຖືກຜົນກະທົບໃນຄັ້ງນີ້ມີຈຳນວນ 18 ບ້ານ 3,165 ເຮັກຕາ, ຄອບຄົວໄດ້ຮັບຜົນກະທົບ 2,608 ຄອບຄົວ, ດ້ານສັດລ້ຽງປະເພດງົວ, ຄວາຍ, ແບ້ຂອງປະຊາຊົນ ແມ່ນໄດ້ເຄື່ອນຍ້າຍໄປໄວ້ບ່ອນທີ່ສູງ ແລະ ປອດໄພເປັນສ່ວນຫຼາຍ, ຂະນະທີ່ຊົນລະປະທານຖືກຖ້ວມເຈັດແຫ່ງໄດ້ຮັບຜົນກະທົບ. ໃນນີ້ປະຕູນ້ຳຫ້ວຍປະຍອງ 1, ຫ້ວຍປະຍອງ 2, ບ້ານດອນຍາໂນງ, ຫ້ວຍປະເຄາະ, ອ່າງໜອງສິມ, ບ້ານຕຸ່ມແຍ, ຄອງເໝືອງດົງບູນ, ຊຽງຫົ່ມ 2, ໂຮງຮຽນປະຖົມໜຶ່ງແຫ່ງ ບ້ານກອງປະທຸມວັນ. ສະພາບເສັ້ນທາງຂົວຖືກກະທົບ, ເສັ້ນທາງໂຄກຫົວຊ້າງຫາບ້ານທ່າຄຳເຫຼື້ອມ ຖືກນ້ຳໄຫຼລັດທາງປະມານ 1 ກິໂລແມັດ, ລະດັບນ້ຳສູງບາງຈຸດ 1 ແມັດ ບໍ່ສາມາດສັນຈອນໄດ້. ເສັ້ນທາງເຂົ້າບ້ານດົງບູນ ແຕ່ທາງແວ່ບ້ານນາໜອງຜຳ ຫາບ້ານດົງບູນ 3 ກິໂລແມັດ, ລະດັບນ້ຳສູງບາງຈຸດ 2 ແມັດ ບໍ່ສາມາດສັນຈອນໄດ້. ເສັ້ນທາງແຕ່ດົງຫວາຍຫາໜອງຜື ຖືກນ້ຳໄຫຼລັດທາງປະມານ 1.2 ກິໂລແມັດ, ລະດັບນ້ຳສູງບາງຈຸດ 1 ແມັດ ບໍ່ສາມາດສັນຈອນໄດ້. ເສັ້ນທາງບ້ານທ່າຄຳເຫຼື້ອມຫາບ້ານດອນຍາໂນງ ຖືກນ້ຳໄຫຼລັດທາງປະມານ 3 ກິໂລແມັດ, ລະດັບນ້ຳສູງບາງຈຸດ 1.5 ແມັດ ບໍ່ສາມາດສັນຈອນໄດ້. ເສັ້ນທາງບ້ານໜອງສອງຫ້ອງຫາບ້ານເມືອງໂຮງ ນ້ຳຖ້ວມເສັ້ນທາງ 3.5 ກິໂລແມັດ, ລະດັບນ້ຳສູງບາງຈຸດ 3.5 ແມັດ ບໍ່ສາມາດສັນຈອນໄດ້. ເສັ້ນທາງບ້ານລຳທວາຍຫາບ້ານນາຈານໃຫຍ່ ນ້ຳຖ້ວມເສັ້ນທາງ 1 ກິໂລແມັດ, ລະດັບນ້ຳສູງບາງຈຸດ 2 ແມັດ, ຂົວຖືກນ້ຳຖ້ວມສາມແຫ່ງ, ຂົວໄມ້ຫ້ວຍນ້ຳດິງ ບ້ານໂຄກຫົວຊ້າງ, ຂົວໄມ້ຫ້ວຍປະເຄາະ ບ້ານດອນຍາໂນງ, ຂົວໄມ້ຫ້ວຍລະແກງ ເມືອງໂຮງ ຖືກເສຍຫາຍ, ເຊິ່ງສະເໜີຄວາມຕ້ອງການໃນໄລຍະເບື້ອງຕົ້ນ ນ້ຳດື່ມ, ອາຫານແຫ້ງປະເພດໝີ່ ແລະ ປາກະປ໋ອງ ແລະ ອື່ນໆ. ງົບປະມານເພື່ອລົງຕິດຕາມ ແລະ ຊ່ວຍເຫຼືອປະຊາຊົນໃນເຂດທີ່ໄດ້ຮັບຜົນກະທົບໃນເບື້ອງຕົ້ນ 50 ລ້ານກີບ. ຈາກນັ້ນທ່ານ ບຸນໂຈມ ອຸບົນປະເສີດ ກໍໄດ້ໂອ້ລົມກັບຄະນະນຳຂອງເມືອງຊົນນະບູລີ ໃນການແກ້ໄຂບັນຫາຕ່າງໆ ຢູ່ຈຸດສຸມຄຳປາແໜ ແລະ ບັນຫາຕ່າງໆ ພາຍໃນເມືອງຊົນນະບູລີ. ເວລາຕໍ່ມາທ່ານເຈົ້າແຂວງພ້ອມຄະນະນຳຂອງແຂວງ ກໍໄດ້ລົງເບິ່ງສະພາບນ້ຳເຊທີ່ມີລະດັບນ້ຳເພີ່ມຂຶ້ນຕໍ່ເນື່ອງ ຢູ່ຂົວຂ້າມເຊຈຳພອນ ເຂດບ້ານແກ້ງກອກກາງ ເມືອງຈຳພອນອີກດ້ວຍ. ໂດຍມີທ່ານ ບຸນຊູ ທຸນຊົມພູ ກຳມະການພັກແຂວງ ເລຂາພັກເມືອງ ຮ່ວມເຮັດວຽກນຳດ້ວຍ. ໃນໂອກາດລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຢູ່ເມືອງຊົນນະບູລີ ແລະ ເມືອງຈຳພອນໃນຄັ້ງນີ້, ທ່ານເຈົ້າແຂວງກໍໄດ້ມອບເຄື່ອງບໍລິໂພກ, ອຸປະໂພກ, ນ້ຳດື່ມ ແລະ ເງິນສົດ ໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກສະພາບນ້ຳຖ້ວມໃນຄັ້ງນີ້. ໃນນີ້ໄດ້ມອບໃຫ້ເມືອງຊົນນະບູລີລວມມີເຂົ້າສານເຈົ້າຈຳນວນ 7 ໂຕນ, ນ້ຳດື່ມ 200 ແຟັກ, ສາດ 20 ຜືນ, ມຸ້ງ 25 ດາງ, ເຄື່ອງໃຊ້ໃນຄົວເຮືອນ 20 ຊຸດ ແລະ ເງິນສົດ 50 ລ້ານກີບ. ສ່ວນເມືອງຈຳພອນມອບເຂົ້າສານ 6 ໂຕນ, ນ້ຳດື່ມ 200 ແຟັກ, ສາດ 25 ຜືນ, ມຸ້ງ 35 ດາງ, ເຄື່ອງໃຊ້ໃນຄົວເຮືອນ 20 ຊຸດ ແລະ ເງິນສົດ 50 ລ້ານກີບ.